ວິດີໂອສົ່ງເສີມການສຶກສາຈະຖືກເຜີຍແຜ່ກ່ອນເປີດສົກຮຽນໜ້ານີ້ ວັນທີ 23 ຫາ 26 ມິຖຸນາ 2025 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ຫຼື ສວຊ ມີກອງປະຊຸມຂຽນບົດເລື່ອງ ຫຼື ສະຄຣິບວິດີໂອສົ່ງເສີມການສຶກສາ ໂດຍເຂົ້າຮ່ວມພິທີເປີດຂອງທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ທ່ານນາງ ວາເນສຊາ ເຮກຄາທີ ເລຂາເອກສະຖານທູດອົດສະຕາລີປະຈຳລາວ. ມີຕາງໜ້າຈາກກົມ, ຜູ້ອຳນວຍການ, ຮອງຜູ້ອຳນວຍການສູນ, ຊ່ຽວຊານ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ອຸທິດ ທິບມະນີ ໄດ້ກ່າວວ່າ ການສຶກສາບໍ່ພຽງແຕ່ເປັນຜົນສຳເລັດຂອງບຸກຄົນ, ແຕ່ຍັງເປັນການລົງທຶນຂອງປະເທດຊາດ. ພວກເຮົາຕ້ອງໂຄສະນາເຜີຍແຜ່ໃຫ້ສັງຄົມ, ຊຸມຊົນ ຮູ້ນຳກັນວ່າ ການຮຽນຈະຊ່ວຍເປີດປະຕູສ້າງຄວາມສາມາດກຸ້ມຕົນເອງ ແລະ ຊ່ວຍໃຫ້ໄວໜຸ່ມເຕີບໂຕເປັນຜູ້ໃຫຍ່ທີ່ດີ. ໂດຍສະໜັບສະໜູນຢ່າງໜັກແໜ້ນຈາກລັດຖະບານອົດສະຕາລີ, ພວກເຮົາຈະສ້າງວິດີໂອທີ່ສົ່ງຂໍ້ຄວາມສຳຄັນໂດຍກົງເຖິງຜູ້ປົກຄອງ ແລະ ນັກຮຽນ. ໂອກາດດຽວກັນ, ທ່ານນາງ ວາເນສຊາ ເຮກຄາທີ ກ່າວວ່າ ກິດຈະກຳນີ້ເປັນສ່ວນໜຶ່ງຂອງການຮ່ວມມືລະຫວ່າງລັດຖະບານອົດສະຕາລີກັບ ສປປ ລາວ, ກໍຄືກະຊວງສຶກສາທິການ ແລະ ກິລາ, ເພື່ອພ້ອມກັນແກ້ໄຂບັນຫາອັນຮີບດ່ວນທີ່ສຸດໃນຂະແໜງການສຶກສາ, ກໍຄືການປະລະການຮຽນຂອງນັກຮຽນ ແລະ ການອອກໂຮງຮຽນໄວເກີນໄປຂອງນັກຮຽນ. ການສ້າງວິດີໂອນີ້ຈະເປັນສ່ວນໜຶ່ງໃນການກະຕຸ້ນ ຫຼື ກະຕຸກຊຸກຍູ້ເຖິງຜູ້ປົກຄອງ, ນັກຮຽນ, ຜູ້ເຮັດວຽກໃນຂະແໜງການສຶກສາ, ຄູ ແລະ ຊຸມຊົນ ໃຫ້ຄວາມສຳຄັນຕໍ່ການສຶກສາຫຼາຍຂຶ້ນ ແລະ ຊຸກຍູ້ສົ່ງເສີມເຂົາເຈົ້າໃຫ້ເຫັນວ່າ ການສຶກສາເປັນການລົງທຶນທີ່ມີຄ່າໃນອະນາຄົດ. ກິດຈະກຳການຂຽນບົດເລື່ອງວິດີໂອຄັ້ງນີ້ ນຳພາໂດຍຜູ້ຊ່ຽວຊານວຽກງານສື່ສານຂອງແຜນງານບີຄົວ ທີ່ໄດ້ໃຫ້ຄຳແນະນຳດ້ານວິຊາການກ່ຽວກັບການຂຽນບົດເລື່ອງ ແລະ ການເລົ່າເລື່ອງລາວ. ແຜນໂຄສະນາດັ່ງກ່າວ ປະກອບມີວິດີໂອສັ້ນຫຼາຍຫົວຂໍ້ ທີ່ເວົ້າເຖິງບັນຫາການປະລະໂຮງຮຽນຂອງນັກຮຽນທີ່ເພີ່ມຂຶ້ນໃນ ສປປ ລາວ. ວິດີໂອມີຈຸດປະສົງເພື່ອປ່ຽນຄວາມເຂົ້າໃຈລະຫວ່າງນັກຮຽນ, ພໍ່ແມ່ ແລະ ຊຸມຊົນ, ໂດຍສະແດງໃຫ້ເຫັນວ່າ ການສຶກສານັ້ນ ເຖິງແມ່ນວ່າຍັງບໍ່ທັນເປັນເສັ້ນທາງສູ່ການເຮັດວຽກໄດ້ໃນຕອນນີ້ເທື່ອ, ແຕ່ໄດ້ໃຫ້ທັກສະຄວາມສາມາດ ແລະ ໂອກາດທີ່ໄວໜຸ່ມຕ້ອງການ ເພື່ອສ້າງອະນາຄົດຂອງຕົນເອງ. ການຜະລິດວິດີໂອຈະຖືກນຳພາໂດຍທີມງານ ສວຊ ຮ່ວມກັບກົມສ້າງຄູ ແລະ ກົມສາມັນສຶກສາ, ກະຊວງສຶກສາທິການ ແລະ ກິລາ, ໂດຍມີເປົ້າໝາຍທີ່ຜະລິດ ແລະ ອອກອາກາດກ່ອນການເລີ່ມໄຂສົກຮຽນໃໝ່ 2025-2026 ນີ້, ໂດຍຜ່ານຊ່ອງທາງໂທລະພາບ, ສື່ສັງຄົມ ແລະ ຍັງສາມາດນຳໃຊ້ໂຄສະນາປະຊາສຳພັນໃນຊຸມຊົນ ໂດຍສະມາຊິກສະພາແຫ່ງຊາດ. ວິດີໂອຍັງຈະຖືກເຜີຍແຜ່ໃຫ້ຄູ, ຜູ້ເຮັດວຽກສຶກສານິເທດ ແລະ ຜູ້ເຮັດວຽກໃນຂະແໜງການສຶກສາ ເພື່ອສະໜັບສະໜູນການໂຄສະນາສົ່ງເສີມໃນທ້ອງຖິ່ນຂອງໂຮງຮຽນ ແລະ ໝູ່ບ້ານອີກດ້ວຍ.